ທີ 16 ມີນາ 2025 ນີ້, ຄ້າຍຄຸມຂັງລັດຊາງ ປກສ ແຂວງຫົວພັນ ຈັດກອງປະຊຸມສະຫຼຸບປີ 2025 ແລະ ວາງທິດທາງແຜນການປະຈຳປີ 2026 ຂຶ້ນ ຢູ່ທີ່ສະໂມສອນກອງບັນຊາການ ປກສ ແຂວງຫົວພັນ ພາຍໃຕ້ການເປັນປະທານຂອງທ່ານ ພັນໂທ ຄຳເພັດ ໄຊວີເຮືອງ ຫົວໜ້າຄ້າຍຄຸມຂັງລັດຊາງ ປກສ ແຂວງຫົວພັນ, ໃຫ້ກຽດເຂົ້າຮ່ວມໂດຍທ່ານ ພັນເອກ ຄຳແພງ ແກ້ວມູນທອງ ຮອງຫົວໜ້າກອງບັນຊາການ ປກສ ແຂວງຫົວພັນ, ມີຫົວໜ້າຮອງຄ້າຍ, ຫົວໜ້າພະແນກ, ຮອງພະແນກ, ແຂກຖືກເຊີນ, ຕະຫຼອດຮອດນາຍ ແລະ ພົນຕຳຫຼວດພາຍໃນຄ້າຍຄຸມຂັງລັດຊາງເຂົ້າຮ່ວມ. ພັນໂທ ຊຳສຸລິ ບຸນທອງລີ ຮອງຫົວໜ້າຄ້າຍຄຸມຂັງລັດຊາງ ປກສ ແຂວງຫົວພັນ ໄດ້ຂຶ້ນຜ່ານບົດສະຫຼຸບປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ເຊິ່ງໄດ້ຍົກໃຫ້ເຫັນຫຼາຍບັນຫາທີ່ສຳຄັນ ເປັນຕົ້ນແມ່ນ ໄລຍະຜ່ານມາ, ຄະນະພັກ, ຄະນະຫ້ອງ ໄດ້ເອົາໃຈໃສ່ ແລະ ໃກ້ຊິດຕິດແທດກັບພະນັກງານນັກຮົບພາຍໃນຫ້ອງ ແຕ່ລະພະແນກ ຕາມຄວາມຮັບຜິດຊອບຂອງຕົນ, ຜັນຂະຫຍາຍບັນດານິຕິກຳຕ່າງໆພາຍໃນຫ້ອງ, ສາມາດເຫັນໄດ້ຜູ້ທີ່ມີຄວາມຫ້າວຫັນປະຕິບັດໜ້າທີ່ວຽກງານທີ່ໄດ້ຮັບການມອບໝາຍມີຜົນສຳເລັດເປັນຢ່າງດີ. ພ້ອມນັ້ນໄດ້ມີຜົນງານ ແລະ ຄົບເງື່ອນໄຂ ໄດ້ສະເໜີຍ້ອງຍໍ ແລະ ເລື່ອນຊັ້ນອື່ນໆຕາມຜົນງານ ແລະ ນະໂຍບາຍ. ຈາກນັ້ນໄດ້ຊຸກຍູ້ນາຍ ແລະ ພົນຕຳຫຼວດອອກແຮງງານສ້າງເສດຖະກິດຄອບຄົວ ແລະ ລວມໝູ່ນອກມົງການຕື່ມອີກ, ສາມາດສ້າງຄວາມເຂັ້ມແຂງດ້ວຍຕົນເອງ, ກຸ້ມຕົນເອງ, ເພິ່ງຕົນເອງ, ຮູ້ປະຢັດມັດທະຍັດ ແລະ ຈັດຕັ້ງປະຕິບັດ ປ້ອງກັນເວນຍາມ ປະຈຳການຕະຫຼອດ 24 ຊົ່ວໂມງ. ໃນໄລຍະ 1 ປີຜ່ານມາ, ປ້ອງກັນເວນຍາມໄດ້ 5,170 ຄັ້ງ, ຂຶ້ນປ້ອມ 1,810 ຄັ້ງ, ສົ່ງນັກໂທດໄປວຽກຕ່າງໆ 4,475 ຄັ້ງ, ກວດເຄື່ອງຍາດພີ່ນ້ອງມາສົ່ງໃຫ້ນັກໂທດ 2,424 ຄັ້ງ, ໃນນີ້ກວດພົບເຄື່ອງຕ້ອງຫ້າມ 14 ຄັ້ງ, ກວດກາຫ້ອງຂັງ 1,105 ຄັ້ງ, ປ້ອງກັນນັກໂທດຜູ້ທີ່ຖືກຫາເຈັບໄປປິ່ນປົວຢູ່ໂຮງໝໍ 814 ຄັ້ງ, ສາມາດຮັກສາຄວາມສະຫງົບໄດ້ 100 ສ່ວນຮ້ອຍ. ນອກຈາກນີ້, ວຽກງານອື່ນໆກໍມີຜົນສຳເລັດເຊັ່ນດຽວກັນ. ໃນກອງປະຊຸມ, ຜູ້ເຂົ້າຮ່ວມຍັງໄດ້ພ້ອມກັນປະກອບຄຳຄິດຄຳເຫັນໃສ່ຮ່າງບົດສະຫຼຸບ ແລະ ທິດທາງແຜນການຢ່າງພາວະວິໄສ ເພື່ອເຮັດໃຫ້ມີເນື້ອໃນສົມບູນ, ເລິກເຊິ່ງ, ໜັກແໜ້ນຂຶ້ນກວ່າເກົ່າ.